ອັນເວົ້າກັນນີ້ຕັ້ງແຕ່ຫຼິ້ນລະຄອນຢູ່ເລີຍ. ມື້ນີ້ວັນທີ 13 ມາຢາມພໍ່ລຸງ ຢູ່ໃນສະພາບຂຽນການສະແດງ ວ່າບຸນ ບ່າວສຸດໃຈ ເພິ່ນພາຂັບມາ ຈັກຫຼາຍ ເດ້ ຈະເປັນ ສສ ມາແຕ່ອາເມລິກາໃໝ່ ຫາກໍໄດ້ມາຢາມແມ່ປ້າເດ້ 2 ກິໂລປາຍ ຫາກໍໄດ້ມາຢາມແມ່ປ້າ ແລ້ວພາໃຫ້ມາຢາມ ນີ້ ຄຳໃບ ລະນ້ອງໄພ້ເພິ່ນເປັນຜູ້ເສີບມື້ນີ້ນີ້ ໄປ ກໍໄດ້ຖຽງວ່າມັນ ໃຫ້ເປັນຜູ້ເສີບເດ້ ຄັນເຮົາບໍ່ເລືອກຕັ້ງເດ້ ເຊິ່ງເວົ້າມາ ເວົ້າຫຍັງອັນນີ້ ເຊິ່ງມາຢາມແມ່ປ້າມື້ນີ້ Hi ສະບາຍດີ ສະບາຍດີ ເຊິ່ງ ອັນນີ້ເຂົາເລ່ເດ້ ຊິວ່າແນວໃດ? ສະບາຍດີທຸກໆຄົນ ຊິກິນເຂົ້າແຊບຢູ່ເຮືອນແມ່ປ້າ ແມ່ປ້າ ເປັດ ເປັດ ໄງວະ ໂອ້ ເອົາ ເອົາຕ່ອນໄກ່ມາໃຫ້ຫຼານ ເອົາເຊິ່ງ ເຊິ່ງກໍໄດ້ ຢ້ານຫຼານບໍ່ກິນແຊບ ເອົາຕ່ອນໄກ່ມາໃຫ້ ໄກ່ລາດ ໄກ່ລາດ ຕົ້ມໄກ່ລາດ ໄກ່ແຊບ ອໍ ອັນນີ້ ອໍ ຫຍັງປາ ປາ ອໍ ຫຍັງນີ້ ເຈັບແຂ້ວຢູ່ ກໍຍັງກະເຮັດລາບເຮັດກ້ອຍໃຫ້ຫຼານກິນ. ອັນນີ້ແມ່ນອັນນ່າ ຈືນປາ ໝາກມ່ວງກັບກິນສົ້ມ ແລ້ວກະຕົ້ມໄກ່ ລາບຫຍັງນີ້ປະ? ເປັດ ລາບເປັດ ລາບເປັດ ໂອ້ ລາບເປັດ ເກັບເຂົ້າ ອ່ອມຂີ້ເຫຼັກ ຕຳໝາກຫຸ່ງ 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 ລາວເອົາຫຍັງ? ມື້ນີ້ອາຫານແຊບຫຼາຍໃນວັນທີ 13 ຕອນທ່ຽງນີ້ ຄຳໃບ ເຊິ່ງ ໂອເລ່ ປ້າ ຂອບຄຸນພໍ່ຢາມແມ່ປ້າ ເພາະວ່າຊິໄດ້ອຳລາຄາຈາກໄປສະຫະລັດອາເມລິກາແລ້ວ ຈະບໍ່ໄດ້ມາອີກ ປີໜ້າພຸ້ນລະຊິມາໃໝ່ ປີໜ້າມາເດີ ປີໜ້າມາໃໝ່ ໄປແລ້ວ ໄປແລ້ວ ໄປປ້າແລ້ວ ປີໜ້າມາໃໝ່ ປີໜ້າມາອີກເທື່ອໜຶ່ງ ປີໜ້າຖ້າເຊິ່ງທະເລມັນຊິມາປຸກເຮືອນຢູ່ພີ້ນາ ຊິມາປຸກເຮືອນຢູ່ພີ້ນາ ເລີຍກໍຢູ່ ໂອ້ ດີພໍແທ້ເດ້ ບໍ່ໄດ້ເວົ້າ ມື້ນີ້ພາເຂົ້າສາມັກຄີ ພາເຂົ້າກິນຮັກແພງ ແລ້ວກໍຢ້ຽມຢາມພໍ່ລຸງແມ່ປ້າ ບ້ານນາຊາຍທອງ ບ້ານນາຊາຍ ເມືອງນາຊາຍທອງ ບໍ່ໄດ້ໄປໝ່ອງນັ້ນ ນັ່ງຕິ່ງຢູ່ຫັ້ນ ມາຄ່ະ ກໍໄປແຕ່ ມາ ມານັ່ງ ບັດນີ້ກິນເຂົ້າແລ້ວ ບັດນີ້ກິນເຂົ້າໄດ້ລະ ພາເພິ່ນເລາະຕາມຂອງເບິ່ງ ແຕ່ເຂົ້າແມ່ປ້າ ຄັບ ມາຈົບຢູ່ກັບອາຫານແຊບ ອັນນ່າ ແມ່ນຫຍັງເກາະນີ້ ອັນນ່າ ແກງຂີ້ເຫຼັກ ແກງຂີ້ເຫຼັກ ລາບ ລາບເປັດ ເປັດ ລາບເປັດ ຕຳໝາກຫຸ່ງ ໄກ່ລາດ ແຊບໆ ອ່ະ ເຊີນເດີ ມາກິນເຂົ້າຮ່ວມກັນເດີມື້ນີ້ ບ້ານແມ່ປ້າຖົມນີ້.